ເມື່ອເດືອນສາມມາຮອດ, ມິດງຽບຂອງການເວລາ ນຳພາຜູ້ຄົນກັບໄປຫາຮາກເຫງົ້າ. ບຸນເດືອນສາມ ບໍ່ແມ່ນພຽງງານບຸນ, ແຕ່ແມ່ນຄວາມຊົງຈຳຂອງຊົນເຜົ່າ. ບຸນເດືອນສາມ ມີຮາກຖານມາຈາກວິຖີຊີວິດກະສິກຳ. ເມື່ອລະດູເກັບກ່ຽວສິ້ນສຸດ, ເຂົ້າໃໝ່ຖືກເກັບໄວ້ໃນເລົ້າເຂົ້າ ແລະ ຄົນເກົ່າເຊື່ອວ່າວິນຍານບັນພະບຸລຸດຈະກັບມາຢ້ຽມເຮືອນ. ສາມຄ່ຳ ແມ່ນຄ່ຳຄືນແຫ່ງການເປີດ, ເປີດເລົ້າເຂົ້າ, ເປີດໃຈ ແລະ ເປີດຄວາມກະຕັນຍູ. ເຫຼົ້າບໍ່ໄດ້ເປັນພຽງເຄື່ອງດື່ມ, ແຕ່ເປັນສັນຍະລັກຂອງຄວາມຮ່ວມໃຈ. ບຸນເດືອນສາມ ສອນໃຫ້ຮູ້ຈັກຄວາມກະຕັນຍູ, ຮູ້ຈັກຮາກເຫງົ້າ ແລະ ຮູ້ວ່າຄົນບໍ່ມີອະນາຄົດຖ້າລືມອະດີດ. ບຸນເດືອນສາມ ອາດບໍ່ມີແສງໄຟສີ, ແຕ່ມີແສງໃນໃຈ, ແສງຂອງຮີດຄອງທີ່ຍັງຄົງຫາຍໃຈຢູ່ໃນວັນນີ້.